ມີຜູ້ໃດຍັງຈື່ໄດ້ບໍ່ເນາະ ທີ່ວ່າຄູບາໄດ້ຂີ່ເຮືອຂຶ້ນມາເພື່ອສ້າງກຸຕິຫຼັງໃໝ່ຢູ່ທີ່ວັດເມືອງຈວນ ເຂດຍອດນ້ຳ. ມື້ນີ້ກໍຖືວ່າສ້າງສຳເລັດແລ້ວເນາະ, ທາງຄູບາກໍໄດ້ຂຶ້ນມາເພື່ອກະກຽມສະເຫຼີມສະຫຼອງ ທຳບຸນຖວາຍກຸຕິ. ມື້ນີ້ກໍຖືວ່າ ໂອ້ ເປັນບຸນໃຫຍ່ເນາະ ໄດ້ມາເຮັດບຸນປີໃໝ່ລາວ ມາຫົດສົງພະພຸດທະຮູບສັກສິດຢູ່ໃນສີເມືອງຈວນ ແລະ ກໍຍັງໄດ້ຂຶ້ນມາສະເຫຼີມສະຫຼອງກຸຕິຫຼັງໃໝ່ທີ່ວ່າເຮົາໄດ້ສ້າງໄວ້ໃນຊ່ວງກ່ອນເນາະ. ນອກຈາກນີ້ເຈົ້າພາບເຈົ້າສັດທາກໍຍັງມີກອງເພນ ມີເຄື່ອງສຽງມາຖວາຍອີກເນາະ. ອັນນີ້ກໍຄືພາບອອກຕົນຍາດໂຍມໄດ້ເອົາຕົ້ນກາລະພຶກເນາະ ແລ້ວກໍເອົາດອກໄມ້ທູບທຽນມາບູຊາພະລັດຕະນະໄຕ. ຫຼັງຈາກທີ່ວ່າສູດມົງຄຸນແລ້ວແລ້ວເນາະ ຕໍ່ໄປກະຊິໄດ້ຖວາຍກຸຕິຫຼັງໃໝ່ ໂດຍທາງສາລະວັດຈະໄດ້ນຳພາຖວາຍໃນຊ່ວງຕອນກາງຄືນເນາະ ເພື່ອວ່າໃຫ້ພໍ່ແມ່ຄູບາອາຈານໄດ້ຂຶ້ນໄປພັກໄປເຊົາເນາະ. ກະຝາກທຸກຄົນອະນຸໂມທະນາສາທຸ ຮ່ວມເອົາບຸນເອົາກຸສົນນຳກັນເດີ. ຫຼັງຈາກທີ່ວ່າເຮົາໄດ້ເຄນໃຫ້ເພິ່ນແລ້ວເນາະ ກະໄດ້ອາລາທະນານິມົນທາງພະເດດພະຄຸນຍາທ່ານ ແລະ ກໍຄູບາອາຈານຂຶ້ນໄປຊົມເບິ່ງກຸຕິຫຼັງໃໝ່. ຕອນນີ້ກະກຳລັງຂຶ້ນໄປເນາະ. ກຸຕິເຮົານີ້ກະ ໂອ້ ດ່ວນຂະໜາດເນາະ ເຮັດແປັບດຽວໜຶ່ງກະແລ້ວ. ອັນນີ້ກໍຍ້ອນແຮງສັດທາ ແຮງຄວາມສາມັກຄີຂອງອອກຕົນຍາດໂຍມ ໂດຍສະເພາະກໍຄືຊາວສະໜາມເມືອງຈວນ. ຄລິບວິດີໂອນີ້ກະຈົບພຽງເທົ່ານີ້ເນາະ. ຕໍ່ໄປກະຝາກທຸກຄົນກົດໄລກົດແຊ ແລະ ຖ້າຕິດຕາມ EP ຕໍ່ໆໄປເດີ. ສາທຸ.